ສະບາຍດີທ່ານລູກຄ້າ, ມື້ນີ້ເຮົາຈະພາມາເບິ່ງການຕົກແຕ່ງຝາຜະໜັງເຮືອນທີ່ເກົ່າເປື່ອຍ ເກີດມີເຊື້ອໂລກເຊື້ອລາຕ່າງໆ ດ້ວຍແຜ່ນ PVC ລາຍຫີນ, ເຊິ່ງວ່າໄລຍະຜ່ານມາເຈົ້າຂອງເຮືອນເພິ່ນກໍໃຊ້ຫຼາຍວິທີໃນການແກ້ໄຂ, ບໍ່ວ່າຈະເປັນການທາສີ ຫຼື ຕິດວອລເປເປີຕ່າງໆ, ເຊິ່ງວ່າຜ່ານຊ່ວງເວລາໃດໜຶ່ງ ບັນຫາກໍກັບມາເປັນຄືເກົ່າ, ເຮັດໃຫ້ເກີດຝຸ່ນລະອອງ ພະຍາດອັນຕະລາຍຕໍ່ຄົນໃນຄອບຄົວ. ສະນັ້ນແລ້ວ ເຮົາຈຶ່ງຕ້ອງມີວິທີການແກ້ໄຂທີ່ຖືກຕ້ອງ. ເຊິ່ງການຕິດຕັ້ງແຜ່ນ PVC ແບບນີ້ ເຮົາພຽງແຕ່ໃສ່ໂຄງໄມ້ລຸ້ນກັນຄວາມຊຸ່ມ ແລະ ຕັດແຜ່ນ PVC ຕາມແບບທີ່ຕ້ອງການ ແລະ ຕິດຕັ້ງທາກາວ, ເບິດບັນຫາເຊື້ອລາຝຸ່ນລະອອງ, ຮັບປະກັນຄວາມງາມ, ອາຍຸການໃຊ້ງານຍາວນານ 20 ຫາ 30 ປີ, ເຊິ່ງລາຄາກໍສົມເຫດສົມຜົນ. ຖ້າຫາກທ່ານລູກຄ້າທ່ານໃດສົນໃຈ ກໍສາມາດຕິດຕໍ່ໄດ້ທີ່ຮ້ານ VV Home ສະຖານທີ່ຕັ້ງຢູ່ບ້ານພັດທະນາຫຼັກ 7 ນະຄອນປາກເຊ ແຂວງຈຳປາສັກ, ໂທ 020 9292 9666.